ເຄີຍຮູ້ບໍ່ວ່າ ຄວາມງຽບບາງເທື່ອເປັນຕາຢ້ານກວ່າສຽງກຣີດຮ້ອງ, ເພາະໃນຄວາມວັງເວງມັກຈະເຊື່ອງຊ້ອນຄວາມລັບ, ຄວາມໂສກເສົ້າ ແລະ ການສູນເສຍມະຫາສານເອົາໄວ້. ໃນຄືນທີ່ທຸກຢ່າງເບິ່ງຄືປົກກະຕິ, ແຕ່ເຫດການບໍ່ມີໃຜຄາດຄິດກໍເກີດຂຶ້ນຢ່າງກະທັນຫັນ. ຮູບພາບແຫ່ງຄວາມສຸກຂອງແຕ່ລະຄອບຄົວພາຍໃຕ້ເຮືອນຊານ ກັບຖືກທຳລາຍລົງໃນຊົ່ວຂ້າມຄືນ. ຫຼາຍຊີວິດຖືກກືນກິນ ແລະ ຫາຍສາບສູນໄປ ໂດຍບໍ່ມີໂອກາດໃຫ້ຕັ້ງໂຕ ແລະ ແມ່ນແຕ່ກ່າວຄຳອຳລາເລີຍ. ຫຼັງຈາກເຫດການຮ້າຍນັ້ນຜ່ານພົ້ນໄປ, ສິ່ງທີ່ຖິ້ມໄວ້ເບື້ອງຫຼັງບໍ່ແມ່ນພຽງແຕ່ຊາກການສູນເສຍ, ແຕ່ຄືກິ່ນອາຍຄວາມຫຼອນທີ່ອົບອວນໄປທົ່ວທຸກບ່ອນ. ບັນຍາກາດຢູ່ນັ້ນເຍືອກເຢັນວັງເວງ ຊຶມເຂົ້າໄປຈົນເກີດພາບຫຼອນ. ເມື່ອຄວາມມືດກືນກິນ, ຊາວບ້ານທີ່ຍັງອາໄສເລີ່ມພົບພໍ້ເຫດການບໍ່ສາມາດອະທິບາຍໄດ້. ມີຄວາມຮູ້ສຶກຄ້າຍສາຍຕາປິດສະໜາກຳລັງເຝົ້າເບິ່ງຢູ່ຕະຫຼອດເວລາ, ພ້ອມສຽງກະຊິບອ່ອນເບົາດັງແວ່ວຕາມສາຍລົມ. ທຸກຄົນຢືນຢູ່ຈຸດນັ້ນຈະຮັບຮູ້ທັນທີວ່າ ຜູ້ທີ່ຈາກໄປຍັງບໍ່ໄດ້ໄປໃສເລີຍ. ເກີດຫຍັງຂຶ້ນກັນແທ້ໃນຄ່ຳຄືນອັນເປັນປະຫວັດສາດ? ສິ່ງທີ່ພັດພາກເອົາຊີວິດຂອງຜູ້ຄົນໄປແມ່ນຫຍັງ? ແລະ ດ້ວຍເຫດໃດ ເຖິງເວລາຜ່ານໄປ, ຄວາມຫຼອນພ້ອມສຽງເອີ້ນໃນຄວາມມືດ ຈຶ່ງຍັງຄົງຢູ່ບ່ອນນັ້ນ ບໍ່ເຄີຍເລືອນຫາຍ? ກ່ອນທີ່ຄວາມມືດມິດຈະກືນກິນທຸກຢ່າງ, ດິນແດນອ້ອມຮອບເມືອງສະໜາມໄຊ ແຂວງອັດຕະປື ເຄີຍເປັນພື້ນທີ່ເຕັມໄປດ້ວຍຄວາມອົບອຸ່ນ, ອຸດົມສົມບູນ ແລະ ຄວາມງຽບສະຫງົບ. ຊຸມຊົນແຫ່ງນີ້ຕັ້ງທ່າມກາງທຳມະຊາດອັນອຸດົມສົມບູນຕາມແນວສາຍນ້ຳ, ບໍ່ວ່າຈະເປັນບ້ານຫີນລາດ, ເພຍໄມ ຫຼື ທ່າແສງຈັນ, ແຕ່ລະບ້ານຕ່າງມີວິຖີຊີວິດທີ່ແສນຈະງ່າຍດາຍ. ໂດຍຍາມຄ່ຳແລງ, ແສງໄຟຈາກແຕ່ລະເຮືອນປະກາຍເຕັມໝູ່ບ້ານຢ່າງສວຍງາມ. ເດັກນ້ອຍແລ່ນຫຼິ້ນຕາມເດີ່ນບ້ານດ້ວຍຮອຍຍິ້ມ. ຜູ້ເຖົ້າແກ່ນັ່ງລົມກັນຢູ່ຊານເຮືອນ ແລະ ເຫຼົ່າພໍ່ບ້ານ ພ້ອມກັນນັ່ງລ້ອມວົງກິນເຂົ້າຍາມແລງ. ທຸກຢ່າງເບິ່ງປົກກະຕິ, ເປັນພາບຄວາມສຸກອັນອົບອຸ່ນ ຢູ່ແຜ່ນດິນອັດຕະປືທີ່ທຸກຄົນຄິດວ່າຈະຄົງຢູ່ແບບນີ້ຕະຫຼອດໄປຫຼາຍຊົ່ວຄົນ. ແຕ່ເມື່ອຕາເວັນຄ່ອຍຕົກດິນ, ບັນຍາກາດອ້ອມຮອບໝູ່ບ້ານເລີ່ມມີບາງຢ່າງປ່ຽນໄປໂດຍບໍ່ມີໃຜສົນ. ທ້ອງຟ້າເໜືອບ້ານເພຍໄມທີ່ເຄີຍແຈ່ມໃສ ເລີ່ມມືດມົວດ້ວຍກຸ່ມເມກສີດຳ. ອາກາດເຄີຍເຢັນສະບາຍ ກັບຮ້ອນອົບເອົ້າອຶດອັດຢ່າງແປກປະຫຼາດ. ສັດລ້ຽງຕາມເຮືອນຊານເລີ່ມໂວຍວາຍຮ້ອງສຽງດັງຄວາມຕື່ນຢ້ານ, ພ້ອມຝູງໝາ ແລະ ນົກແສກຫອນຮ້ອງເປັນສຽງຍາວ ສອດຄ່ອງໄປທົ່ວສາຍລົມ ຄືສັດພວກນັ້ນກຳລັງເຫັນບາງສິ່ງທີ່ໂຫດຮ້າຍໃກ້ຈະເກີດຂຶ້ນ. ແຕ່ໃນເວລານັ້ນບໍ່ມີໃຜສັງເກດ, ຊາວບ້ານທຸກຄົນຄິດພຽງວ່າແມ່ນປາກົດການທຳມະຊາດ, ໂດຍເປັນພຽງລົມແຮງຍາມຄ່ຳຄືນ. ພວກເຂົາພາກັນດັບໄຟ ພ້ອມອັດປະຕູເຮືອນ ແລະ ເຂົ້ານອນດ້ວຍຄວາມວາງໃຈ ໂດຍບໍ່ຮູ້ເລີຍວ່າ ນັ້ນຈະເປັນຄືນສຸດທ້າຍທີ່ເຂົາເຈົ້າໄດ້ນອນຢູ່ໃນເຮືອນຂອງຕົນເອງ. ຫົວຄ່ຳຄືນນັ້ນ, ທຸກຢ່າງອ້ອມຮອບເມືອງສະໜາມໄຊຕົກຢູ່ໃນຄວາມງຽບສະຫງັດ, ເປັນຄວາມງຽບທີ່ອຶດອັດຈົນໄດ້ຍິນສຽງຫາຍໃຈຂອງໂຕເອງ. ຜູ້ຄົນກຳລັງຫຼັບໄຫຼໃຕ້ຫຼັງຄາເຮືອນທີ່ສ້າງມາດ້ວຍເຫື່ອແຮງ. ບໍ່ມີໃຜໃນບ້ານຮູ້ເລີຍວ່າເຄືອຂ່າຍຄວາມສຸກກຳລັງຈະຖືກທຳລາຍລົງໃນອີກບໍ່ເທົ່າໃດນາທີຂ້າງໜ້າ. ເກີດເຫດໃນມື້ນັ້ນ ໄດ້ມີແຈ້ງການສຸກເສີນຈາກໂຄງການເຂື່ອນ ໃຫ້ຊາວບ້ານໃນພື້ນທີ່ຟ້າວອົບພະຍົບໜີຂຶ້ນບ່ອນສູງ, ເພາະເວລານັ້ນເຂື່ອນມີສະພາບຊຳລຸດຢ່າງໜັກ. ແຕ່ຄວາມເປັນຈິງບໍ່ມີໃຜຄາດຄິດເລີຍວ່າ ເຂື່ອນໂຄງຮ່າງໃຫຍ່ໂຕແບບນັ້ນຈະແຕກທະລາຍລົງມາໄດ້. ຊາວບ້ານສ່ວນໃຫຍ່ເມື່ອຮູ້ແຈ້ງການ ຕ່າງພາກັນປະໝາດ ແລະ ຄິດໃນແງ່ດີ. ເຂົາເຈົ້າຄິດວ່າຄືກັບທຸກປີທີ່ເຄີຍຜ່ານມາ, ເປັນພຽງນ້ຳຖ້ວມຂັງລະດັບຂາແລ້ວຄ່ອຍແຫ້ງໄປ. ຊາວບ້ານເລີຍບໍ່ໃສ່ໃຈ ຫຼື ກຽມໂຕຮັບມື. ແຕ່ເຖິງຢ່າງນັ້ນ, ມີບາງຄອບຄົວຮູ້ສຶກເຖິງຄວາມຜິດປົກກະຕິ. ເຂົາເຈົ້າຕັດສິນໃຈພາກັນອຸ້ມລູກຈູງຫຼານ, ເກັບຂອງມີຄ່າ, ພາກັນໜີອອກຈາກບ້ານຕັ້ງແຕ່ເວັນ. ການຕັດສິນໃຈໃນຕອນແລງມື້ນັ້ນ ໄດ້ຊ່ວຍໃຫ້ພວກເຂົາລອດຊີວິດອອກມາໄດ້ຢ່າງປາຕິຫານ. ແຕ່ກັບອີກຫຼາຍຄອບຄົວ, ເຂົາເຈົ້າເລືອກທີ່ຈະຢູ່, ໃຊ້ຊີວິດ, ກິນດື່ມຕາມປົກກະຕິ. ບາງເຮືອນກຳລັງນັ່ງລ້ອມວົງກິນເຂົ້າແລງຢ່າງມີຄວາມສຸກ. ຫຼາຍຄົນເຂົ້ານອນຫຼັບໄຫຼເພາະຄິດວ່າເຮືອນຂອງຕົນແຂງແຮງປອດໄພ, ໂດຍທີ່ເຂົາເຈົ້າບໍ່ຮູ້ເລີຍວ່ານັ້ນຄືອາຫານຄ່ຳຄາບສຸດທ້າຍ ແລະ ເປັນການນອນຫຼັບທີ່ຈະບໍ່ມີວັນໄດ້ຕື່ນຂຶ້ນມາອີກເລີຍ. ແລະແລ້ວ, ທ່າມກາງບັນຍາກາດຄວາມມືດມິດປົກຄຸມ, ສິ່ງທີ່ທຸກຄົນບໍ່ຄາດຄິດກໍໄດ້ເກີດຂຶ້ນ. ເຂື່ອນໄຟຟ້າໄດ້ພັງທະລາຍລົງມາຢ່າງສົມບູນ. ມວນນ້ຳມະຫາສານຫຼາຍລ້ານແມັດກ້ອນໄຫຼທະລັກລົງມາຈາກບ່ອນສູງ ດ້ວຍຄວາມໄວ ແລະ ພະລັງທຳລາຍລ້າງອັນມະຫາສານ. ເຊິ່ງນັ້ນບໍ່ມີພຽງນ້ຳ, ແຕ່ແມ່ນຄື້ນນ້ຳປາສີໂຄນຕົມໃຫຍ່ເທົ່າຕຶກ ທີ່ພັດພາກເອົາຊາກຕົ້ນໄມ້, ແຮ່ທາດພ້ອມໂຄນຕົມ ໄຫຼຖະຫຼົ່ມກືນກິນທຸກໝູ່ບ້ານໃນຊົ່ວຂ້າມຄືນ. ສຽງນ້ຳໄຫຼດັງກຶກກ້ອງຄືສະຫວັນລົງໂທດ, ສາຍນ້ຳຊັດຊຸເອົາຊີວິດຂອງຜູ້ຄົນທີ່ກຳລັງນອນຫຼັບ ແລະ ກິນເຂົ້າຢູ່ເທິງເຮືອນໂດຍບໍ່ໄດ້ຕັ້ງໂຕ. ເຮືອນຊານຖືກພັດຖະຫຼົ່ມແຕກເພພັງ, ເຄື່ອງໃຊ້ລວມທັງອາຫານຖືກມວນນ້ຳກືນກິນໃນວິນາທີດຽວ. ຊາວບ້ານທີ່ລອດຊີວິດຈາກວິນາທີນັ້ນ ຕ້ອງພົບກັບຄວາມລຳບາກ ແລະ ທໍລະມານແສນສາຫັດ, ເຊິ່ງບັນຍາຍເປັນຄຳເວົ້າບໍ່ໄດ້. ກາງຄວາມມືດມິດບໍ່ມີແສງໄຟ, ເຂົາເຈົ້າຕ້ອງດີ້ນລົນ, ລອຍຄໍ ແລະ ປີນເທິງຍອດຕົ້ນໄມ້ ຫຼື ຫຼັງຄາເຮືອນ. ສຽງຮ້ອງຂໍຄວາມຊ່ວຍເຫຼືອ, ແມ່ເອີ້ນຫາລູກ, ດັງກ້ອງໄປທົ່ວສາຍນ້ຳເຢືອກເຢັນ. ຫຼາຍຄົນຕ້ອງຈຳໃຈວາງຊີວິດ ເພາະທົນຄວາມໜາວເມື່ອຍລ້າບໍ່ໄຫວ, ແລ້ວຄ່ອຍຈົມຫາຍໄປໃຕ້ໂຄນຕົມຕໍ່ໜ້າຄອບຄົວ. ນີ້ແມ່ນຄືນແຫ່ງຝັນຮ້າຍທີ່ສາຍນ້ຳປ່ຽນແຜ່ນດິນ ໃຫ້ກາຍເປັນບ້ານຮ້າງໃຕ້ໂຄນຕົມ ທີ່ເຕັມໄປດ້ວຍຄວາມທໍລະມານ ແລະ ຄວາມໂສກເສົ້າຢ່າງບໍ່ມີວັນລືມ. ຫຼັງຈາກຄ່ຳຄືນອັນໂຫດຮ້າຍ, ຂ່າວການພັງທະລາຍ ແລະ ການສູນເສຍມະຫາສານນີ້ ໄດ້ໂດ່ງດັງສະເທືອນຂວັນທົ່ວໂລກໃນຊົ່ວຂ້າມຄືນ. ພາບສາຍນ້ຳ ແລະ ໂຄນຕົມທີ່ກືນກິນທຸກຢ່າງ ເຮັດໃຫ້ຄົນທົ່ວໂລກຮູ້ຂ່າວຕ້ອງຕົກໃຈໃນອຸບັດຕິເຫດຄັ້ງນີ້. ວິນາທີນັ້ນ, ທີມກູ້ໄພທົ່ວປະເທດໄດ້ພາກັນລະດົມກຳລັງເດີນທາງມຸ່ງໜ້າເຂົ້າສູ່ພື້ນທີ່ເພື່ອຊ່ວຍເຫຼືອ. ບໍ່ພຽງເທົ່ານັ້ນ, ນ້ຳໃຈຂ້າມພົມແດນກໍຫຼັ່ງໄຫຼເຂົ້າມາ. ທີມອາສາສະໝັກຈາກຫຼາຍຊາດຕ່າງຟ້າວເດີນທາງເຂົ້າມາ, ພ້ອມນຳອຸປະກອນທັນສະໄໝເຂົ້າມາປະຕິບັດການຄົ້ນຫາຢ່າງສຸດຄວາມສາມາດ ທ່າມກາງສະພາບພື້ນທີ່ທີ່ຍາກລຳບາກ ແລະ ອັນຕະລາຍ. ທ່າມກາງການຄົ້ນຫານັ້ນ, ສິ່ງທີ່ທີມກູ້ໄພໄດ້ພົບພໍ້ຄື ເລື່ອງລາວອັນສະເທືອນໃຈຂອງຊາວບ້ານທີ່ສູນຫາຍ. ຫຼາຍຄອບຄົວ, ຜູ້ເປັນພໍ່ແມ່ ຫຼື ຄົນຮັກ ໄດ້ສະຫຼະຊີວິດຂອງໂຕເອງໃນວິນາທີສຸດທ້າຍ. ພວກເພິ່ນໃຊ້ແຮງກາຍທັງໝົດທີ່ມີ, ຍົກຊີວິດຂຶ້ນເທິງບ່ອນສູງໃຫ້ປີນຂຶ້ນຫຼັງຄາ ຫຼື ຂ້າງເທິງຕົ້ນໄມ້, ໃນຂະນະທີ່ຕົນເອງຕ້ອງຍອມປ່ອຍມື ແລ້ວຖືກກະແສນ້ຳອັນບ້າຄັ່ງ ແລະ ໂຄນຕົມຊັດຈົມຫາຍໄປຕໍ່ໜ້າແກ້ວຕາດວງໃຈຂອງພວກເພິ່ນ. ຄວາມຮັກອັນຍິ່ງໃຫຍ່ນັ້ນໄດ້ຊ່ວຍໃຫ້ຄົນທີ່ເຂົາຮັກລອດຊີວິດ, ແຕ່ກັບຖິ້ມບາດແຜ ແລະ ຄວາມໜ່າຍແໜງໄວ້ໃນໃຈຂອງຜູ້ລອດຊີວິດໄປຕະຫຼອດການ. ເມື່ອນ້ຳເລີ່ມແຫ້ງ ແລະ ຫຼຸດລະດັບລົງ, ພາບປາກົດຢູ່ຕໍ່ໜ້າທີມກູ້ໄພພ້ອມຊາວບ້ານ ຄືຄວາມສະຫຍອງທີ່ເຕັມໄປດ້ວຍບັນຍາກາດສິ້ນຫວັງຂອງຍາດພີ່ນ້ອງ. ພື້ນແຜ່ນດິນເຄີຍເປັນໝູ່ບ້ານອັນງາມຕາ, ບັດນີ້ນອງໄປດ້ວຍຊາວບ້ານຜູ້ສັງເວີຍຊີວິດທົ່ວພື້ນທີ່. ບາງຮ່າງຈົມຢູ່ກາງກອງດິນໂຄນຕົມໜາ ໃນສະພາບເປັນຕາຢ້ານ ແລະ ໜ້າສະເທືອນໃຈ. ບາງຮ່າງຖືກຊາກຕົ້ນໄມ້ ແລະ ເຮືອນຊານທັບຖົມ. ພວກເຂົາທັງໝົດສິ້ນໃຈທ່າມກາງຄວາມເຈັບປວດທໍລະມານ. ຫຼັງຈາກມວນນ້ຳໂຄນຕົມເລີ່ມແຫ້ງ ແລະ ຫຼຸດລະດັບລົງ, ພາບທີ່ຖິ້ມໄວ້ເບື້ອງຫຼັງຄືຄວາມຈິງອັນໜ້າສະເທືອນໃຈ. ທຸກຫຼັງຄາເຮືອນໃນພື້ນທີ່ນັ້ນໄດ້ກາຍເປັນໝູ່ບ້ານຮ້າງຢ່າງສົມບູນ. ເຮືອນຊານທຸກຫຼັງຢູ່ໃນສະພາບພັງທະລາຍ, ເຕັມໄປດ້ວຍຊາກຫັກພັງ ແລະ ຄາບໂຄນຕົມ. ບໍ່ມີສຽງແອວຂອງເດັກນ້ອຍ ຫຼື ຄວັນໄຟຈາກເຕົາເຂົ້າ, ລວມທັງຮອຍຍິ້ມຂອງຜູ້ຄົນ. ພວກເຮົາຈະບໍ່ມີວັນເຫັນສິ່ງນັ້ນຈາກໝູ່ບ້ານນີ້. ມີພຽງກິ່ນອາຍຂອງຊີວິດທີ່ຍັງບໍ່ພ້ອມຈະຈາກໄປ, ລອຍອົບອວນໄປທົ່ວທຸກຈຸດຂອງໝູ່ບ້ານ, ໂດຍແມ່ນຄວາມວ່າງເປົ່າທີ່ເປັນຕາຢ້ານ, ຈົນບໍ່ມີຊາວບ້ານ ຫຼື ໃຜກັບໄປອາໄສຢູ່. ເມື່ອໃດຕາເວັນຕົກດິນ, ຄວາມງຽບສະຫງັດຈະກາຍເປັນແດນວິນຍານທັນທີ. ມີເລື່ອງເລົ່າຂານອັນໜ້າຂົນລຸກຈາກຄົນເຄີຍຜ່ານໃກ້ພື້ນທີ່ວ່າ ມີການປາກົດໂຕຂອງດວງວິນຍານຈຳນວນຫຼາຍ, ໂດຍທ່າມກາງທ່ຽງຄືນວັນສິນດັບ ຫຼື ສິນເພັງ, ຊາວບ້ານມັກໄດ້ຍິນສຽງຮ້ອງໄຫ້ເບົາໆ ດັງແວ່ວມາຈາກຊາກເຮືອນຮ້າງແຕ່ລະຫຼັງ. ບາງຄັ້ງກໍເປັນສຽງຍ່າງເລາະໄປມາຢູ່ເທິງເຮືອນຊານ, ສຽງເອີ້ນຊື່ຄອບຄົວພ້ອມຄາງທໍລະມານດ້ວຍຄວາມໜາວເຢັນດັງກ້ອງມາຕາມສາຍລົມ. ນອກນັ້ນ, ຫຼາຍຄົນຍັງໄດ້ສຳຜັດກັບພາບສະຫຍອງດ້ວຍຕາໂຕເອງ. ເມື່ອສາດໄຟສາຍໄປຊາກເຮືອນຮ້າງ, ມັກຈະເຫັນເງົາດຳຂອງຜູ້ຄົນຢືນກອງກັນໃຕ້ເງົາມືດ. ບາງດວງວິນຍານກໍຢືນຢູ່ປ່ອງອ່ຽມ ຫຼື ເຫຼືອຄານກາງກອງໂຄນຕົມ, ເຊິ່ງທີ່ໜ້າຂົນລຸກທີ່ສຸດຄືສຽງຂໍຄວາມຊ່ວຍເຫຼືອອັນເປັນປິດສະໜາ, ເຊັ່ນ ຊ່ວຍງັດໄມ້ອອກໃຫ້ແດ່, ເຮົາອອກໄປບໍ່ໄດ້ ຫຼື ເອົາເຮົາຂຶ້ນຈາກນ້ຳແດ່, ເຮົາໜາວ. ພາຍຫຼັງເຫດການໂສກນາດສະກຳ ແລະ ຝັນຮ້າຍອັນຍາວນານໄດ້ຜ່ານພົ້ນໄປ, ທາງທຸກພາກສ່ວນໄດ້ເລັ່ງເບິ່ງແຍງ ແລະ ຟື້ນຟູຊີວິດຂອງຜູ້ປະສົບໄພຢ່າງສຸດຄວາມສາມາດ. ໄດ້ມີການຈັດສັນຫາດິນພ້ອມສ້າງບ້ານຈັດສັນຂຶ້ນໃຫ້ ທີ່ແຂງແຮງ ແລະ ປອດໄພກວ່າເກົ່າແກ່ຊາວບ້ານ. ຜູ້ລອດຊີວິດຖືກອົບພະຍົບຍ້າຍໄປຢູ່ຖິ່ນໃໝ່ ເພື່ອເລີ່ມຕົ້ນທຸກຢ່າງພ້ອມສ້າງຄອບຄົວ ແລະ ສະໝານບາດແຜທາງຈິດໃຈທີ່ຖືກທຳຮ້າຍຈາກສາຍນ້ຳ. ໃນປັດຈຸບັນ, ເຖິງແມ່ນວ່າບ້ານເກົ່າຈະກາຍເປັນເຮືອນຮ້າງທີ່ເຕັມໄປດ້ວຍຄວາມຊົງຈຳອັນເຈັບປວດ, ແຕ່ກໍຍັງມີເຈົ້າຂອງດິນ ແລະ ຊາວບ້ານບາງສ່ວນ ພາກັນຄ່ອຍກັບຄືນມາຍັງພື້ນທີ່ເຮືອນຮ້າງເຫຼົ່ານັ້ນ. ເຂົາເຈົ້າມາເພື່ອທຳມາຫາກິນ, ປູກຝັງລ້ຽງສັດ ແລະ ຟື້ນຟູແຜ່ນດິນເກົ່າຂອງແມ່ເຖົ້າພໍ່ຕາ. ເ ເຖິງວ່າກິ່ນອາຍຄວາມໂສກເສົ້າ ແລະ ເລື່ອງເລົ່າລຶກລັບຍາມຄ່ຳຄືນ ຈະຍັງຄົງດັງແວ່ວຢູ່ຕາມສາຍລົມ, ແຕ່ຊີວິດຂອງຄົນທີ່ຍັງຢູ່ກໍຕ້ອງໄດ້ກ້າວເດີນຕໍ່ໄປ. ເຫດການໃນຄັ້ງນັ້ນບໍ່ແມ່ນພຽງບົດຮຽນອັນຍິ່ງໃຫຍ່ຂອງການສູນເສຍ, ແຕ່ແມ່ນສັນຍະລັກແຫ່ງນ້ຳໃຈ, ຄວາມຮັກ ແລະ ຄວາມອາໄລ ທີ່ຈະຖືກຈາລຶກໄວ້ໃນຫົວໃຈຂອງຄົນລາວທົ່ວປະເທດໄປຕະຫຼອດການ. ຖ້າມັກຄລິບນີ້ ຢ່າລືມກົດຕິດຕາມ ແລ້ວພົບກັນຄລິບໜ້າ.